ໃນຕອນບ່າຍວັນທີ 16 ກຸມພາ 2026 ທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງບໍລິຄຳໄຊ, ຜູ້ຊີ້ນຳເມືອງປາກກະດິງ ພ້ອມດ້ວຍຄະນະ ໄດ້ລົງຕິດຕາມການເຄື່ອນໄຫວໂຄສະນາຫາສຽງຂອງຄະນະຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊ ຊຸດທີ 5 ປະຈຳເຂດເລືອກຕັ້ງເມືອງປາກກະດິງ ມີຈຳນວນເຈັດທ່ານ, ຍິງສອງທ່ານ. ການເຄື່ອນໄຫວໄດ້ມາຮອດໜ່ວຍປ່ອນບັດທີ 22 ບ້ານບຸ່ງກວາງ ເປັນຈຸດທີ 18 ຂອງການເຄື່ອນໄຫວພົບປະກັບພໍ່ແມ່ປະຊາຊົນ ເພື່ອແນະນຳຕົວ, ເຊິ່ງໄດ້ຮັບການຕ້ອນຮັບຈາກພໍ່ແມ່ປະຊາຊົນຢ່າງອົບອຸ່ນ. ໜ່ວຍປ່ອນບັດເລືອກຕັ້ງທີ 22 ບ້ານບຸ່ງກວາງ ກໍໄດ້ລາຍງານວ່າ ການຫາກະກຽມຄວາມພ້ອມໃຊ້ບັດເລືອກຕັ້ງ ບ້ານບຸ່ງກວາງ ຜູ້ມີສິດປ່ອນບັດເລືອກຕັ້ງມີທັງໝົດ 1,196 ຄົນ, ຍິງ 604 ຄົນ ແລະ ການກະກຽມດ້ານອື່ນໆ ກໍມີຄວາມພ້ອມໝົດທຸກດ້ານ. ຫຼັງຈາກນັ້ນ ຜູ້ສະໝັກຮັບເລືອກຕັ້ງກໍໄດ້ແນະນຳຕົວ, ສະເໜີປະຫວັດຫຍໍ້ ແລະ ຜົນງານຂອງຕົນໃນໄລຍະຜ່ານມາ, ພ້ອມທັງສະແດງບຸກຄະລິກກະພາບ ເພື່ອຂໍຄະແນນສຽງການເລືອກຕັ້ງເຂົ້າໄປເຮັດວຽກຢູ່ໃນສະພາ. ໃນໂອກາດທີ່ໄດ້ລົງຕິດຕາມການເຄື່ອນໄຫວໂຄສະນາຫາສຽງຂອງຄະນະຜູ້ສະໝັກເລືອກຕັ້ງໃນຄັ້ງນີ້, ທ່ານ ສົມສົດ ແສງອາພອນ ກໍໄດ້ມີທິດຊີ້ນຳຕໍ່ຜູ້ມີສິດເລືອກຕັ້ງ ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບທາດແທ້ຂອງລະບອບການເມືອງຂອງພວກເຮົາ, ເຊິ່ງແມ່ນລະບອບປະຊາທິປະໄຕປະຊາຊົນ, ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ເຂົ້າໃຈກ່ຽວກັບໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສະພາຂັ້ນແຂວງ ແລະ ບຸກຄະລາກອນຂອງສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມທັງໄດ້ຮຽກຮ້ອງໃຫ້ອະນຸກຳມະການຮັບຜິດຊອບໜ່ວຍເລືອກຕັ້ງ ຈົ່ງໄດ້ຕັ້ງໜ້າເອົາໃຈໃສ່ຕໍ່ການດຳເນີນບັດເລືອກຕັ້ງໃຫ້ບັນລຸສີ່ຄາດໝາຍທີ່ວາງໄວ້ ເປັນຕົ້ນແມ່ນ ຮັບປະກັນຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປ ໃຫ້ໄດ້ໄປໃຊ້ສິດ 100 ສ່ວນ 100, ຮັບປະກັນບໍ່ໃຫ້ມີບັດຕາຍ 100 ສ່ວນ 100, ຜູ້ສະໝັກມີເຈັດທ່ານໃຫ້ເລືອກເອົາຫ້າທ່ານ, ຂີດອອກສອງທ່ານ, ຮັບປະກັນຄວາມໂປ່ງໃສ 100 ສ່ວນ 100 ແລະ ຮັບປະກັນຄວາມສະຫງົບໃຫ້ໄດ້ 100 ສ່ວນ 100.